ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ, ມື້ນີ້ກໍມາຢູ່ກັບຊ່ອງນ້ອງສຸດາສາວລາວຄືເກົ່າ. ມື້ນີ້ນ້ອງສຸດາຊິມາໃຫ້ພໍ່ແມ່ພີ່ນ້ອງມາເບິ່ງເຫັດເນາະ, ເຫັດລະໂງກ ມັນອອກແລ້ວພີ່ນ້ອງເອີຍ, ເຫັດລະໂງກຂາວກັບເຫັດເຜິ້ງນະ, ເພາະວ່າລຸງເພິ່ນເກັບມາແລ້ວເນາະ, ເກັບມາເບິ່ງກັນນີ້ແຫຼະ ສົດໆຮ້ອນໆເລີຍ. ດຽວມາເບິ່ງກັນເລີຍ. ເຫັດລະໂງກຂາວ ເຫັດລະໂງກເຜິ້ງເນາະ, ມັນອອກແລ້ວ ກຳລັງອອກພີ່ນ້ອງເອີຍ. ກຳລັງອອກ ດຽວກໍຊິມາໃຫ້ພໍ່ແມ່ພີ່ນ້ອງເບິ່ງເນາະ, ປ້າເພິ່ນຊິແກງໃຫ້ສູ່ກັນ. ນີ້ ຕື່ມນ້ຳໃສ່ພີ່ນ້ອງ ໃສ່ຈັກໜ້ອຍເນາະ. ເຫັດ ແກງພິກເນາະ. ເຂົ້າເບືອບໍ່ໄດ້ໃສ່ບໍ່ນີ້? ມັນເໝືອນຢູ່ແລ້ວເນາະ. ສະບາຍດີເພິ່ນຕິປ້າ. ໝົດແລ້ວ. ນີ້ ໝົດແລ້ວ. ມັນສຸກໆເດີພີ່ນ້ອງເດີ. ເບືອ ໄດ້ບໍ່ຫຼາຍນີ້ ໄປຫາບາງແລງນີ້. ເຫັດກຳລັງອອກຫຼາຍສ່ຳນີ້ແຫຼະ, ມັນກຳລັງອອກແລ້ວຈ້ະ. ໄດ້ສອງສາມມື້ ໄດ້ກິນເຫັດມື້ແລກແລ້ວນີ້ ສົດໆໂລດ. ແຊບບໍ່? ຈາງຈັກໜ້ອຍ. ຈາງບໍ່? ລຸກຫັ້ນແຫຼະ. ນີ້ກະຊິສຸກແລ້ວພີ່ນ້ອງເອີຍ, ສຸກແລ້ວພີ່ນ້ອງນີ້ ເຫັດ ແມ່ນ ສຸກແລ້ວ. ໂອເຄ ໂອເຄ ໂອເຄເນາະພີ່ນ້ອງ. ປ້າເພິ່ນຊິແກງເຫັດຮຽບຮ້ອຍແລ້ວເນາະ. ນ້ອງສຸດາກໍຂໍລາພໍ່ແມ່ພີ່ນ້ອງໄປກ່ອນ.